ບາຍດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ. ລາຍການເພື່ອຄົນພິການໄດ້ອອກອາກາດໃນທຸກໆວັນພະຫັດ ແລະ ວັນອາທິດ, ອາທິດທຳອິດຂອງເດືອນ. ມາພົບກັບທ່ານຜູ້ຊົມໃນມື້ນີ້, ທາງລາຍການໄດ້ນຳເອົາຂ່າວ ແລະ ກິດຈະກຳຕ່າງໆຂອງຄົນພິການໃນໜຶ່ງເດືອນຜ່ານມາ ມາໃຫ້ທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວມະຫາວິທະຍາໄລຄາຄູຊິນ ມາເຮັດກິດຈະກຳຢູ່ສະມາຄົມຄົນພິການແຫ່ງຊາດລາວ, ຕໍ່ດ້ວຍຂ່າວການເຂົ້າຮ່ວມການເດີນແບບຂອງເດັກນ້ອຍພິການທາງສະຕິປັນຍາ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຈາກທາງລາຍການ. ໃນຕົ້ນເດືອນກັນຍາປີ 2017 ນີ້, ໄດ້ມີນັກສຶກສາຈາກມະຫາວິທະຍາໄລຄາຄູຊິນຈາກປະເທດຍີ່ປຸ່ນ ໄດ້ມາເຮັດກິດຈະກຳຢູ່ສະມາຄົມຄົນພິການແຫ່ງຊາດລາວ ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໃນການມາເຮັດກິດຈະກຳໃນຄັ້ງນີ້ ແມ່ນເພື່ອເຮັດກິດຈະກຳຮຽນຮູ້ ແລະ ສຶກສາວ່າຄົນພິການໃນ ສປປ ລາວ ວ່າພວກເຂົາມີຄວາມຕ້ອງການກ່ຽວກັບຫຍັງ. ໃນນັ້ນ, ຜູ້ເຂົ້າຮ່ວມ ແລະ ນັກສຶກສາໄດ້ຮັບຮູ້ ແລະ ຮັບຟັງການນຳສະເໜີປະຫວັດຄວາມເປັນມາ, ການເຮັດກິດຈະກຳຕ່າງໆຂອງສະມາຄົມຊ່ອຍເຫຼືອ ແລະ ສົງເຄາະແຫ່ງປະເທດຍີ່ປຸ່ນ ນັບແຕ່ເລີ່ມກໍ່ຕັ້ງຈົນມາເຖິງປັດຈຸບັນ. ໂດຍທ່ານ ໂອເຊໂລ ຜູ້ປະສານງານໂຄງການສະມາຄົມຊ່ອຍເຫຼືອ ແລະ ສົງເຄາະແຫ່ງປະເທດຍີ່ປຸ່ນ. ຕໍ່ຈາກນັ້ນ, ທ່ານ ທອງຈັນ ດວງມາລາໄລ ປະທານສະມາຄົມຄົນພິການແຫ່ງຊາດລາວ ກໍຂຶ້ນກ່າວປະຫວັດຄວາມເປັນມາ ແລະ ກິດຈະກຳຕ່າງໆຂອງສະມາຄົມຄົນພິການແຫ່ງຊາດລາວ ທີ່ໄດ້ເຄື່ອນໄຫວຈັດຕັ້ງປະຕິບັດຜ່ານມາ ແລະ ຕໍ່ໜ້າ. ຫຼັງຈາກນັ້ນ, ນັກສຶກສາທີ່ມາຈາກມະຫາວິທະຍາໄລຄາຄູຊິນຈາກປະເທດຍີ່ປຸ່ນ ກໍໄດ້ເຮັດກິດຈະກຳຮ່ວມກັບສະມາຊິກອ້າຍນ້ອງຄົນພິການທີ່ເຂົ້າຮ່ວມ ໂດຍການແບ່ງກຸ່ມຄົ້ນຄວ້າ ໂດຍໃຊ້ຄຳຖາມ 18 ຄຳຖາມ ເພື່ອໃຫ້ຄົ້ນຄວ້າ ແລະ ຄັດເລືອກເອົາກ່ຽວກັບຄວາມຕ້ອງການທີ່ຈຳເປັນ ແລະ ສຳຄັນທີ່ສຸດຂອງຄົນພິການເຮົາ. ຫຼັງຈາກຄົ້ນຄວ້າແລ້ວ, ຕາງໜ້າຂອງແຕ່ລະກຸ່ມກໍໄດ້ຂຶ້ນນຳສະເໜີກ່ຽວກັບຜົນການຄົ້ນຄວ້າ ແລະ ການລະດົມແນວຄິດຂອງພາຍໃນກຸ່ມໃຫ້ຜູ້ອື່ນໄດ້ຮັບຮູ້ ແລະ ກໍໄດ້ມີການແລກປ່ຽນຄວາມຄິດເຫັນເຊິ່ງກັນ ແລະ ກັນຢ່າງກົງໄປກົງມາ. ການເຂົ້າຮ່ວມການເດີນແບບຂອງເດັກນ້ອຍທາງສະຕິປັນຍາ ໃນລະຫວ່າງວັນທີ 11 ຫາວັນທີ 15 ເດືອນກັນຍາ ປີ 2017 ໄດ້ມີພິທີເປີດການເດີນແບບຢູ່ໂຮງແຮມຄາວພລາຊາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງຫຼາຍພາກສ່ວນ ເປັນຕົ້ນສະຖານທູດຝຣັ່ງປະຈຳ ສປປ ລາວ, ຕາງໜ້າກະຊວງຖະແຫຼງຂ່າວ ແລະ ວັດທະນະທຳ, ນັກອອກແບບເສື້ອຜ້າທີ່ມີຊື່ສຽງໃນລາວ ແລະ ຕ່າງປະເທດ, ນັກເດີນແບບທີ່ມີປະສົບການ ແລະ ມີຊື່ສຽງ. ໃນນັ້ນກໍມີສະມາຊິກເອື້ອຍນ້ອງຄົນພິການເຮົາ ແລະ ຄົນພິການທາງສະຕິປັນຍາ ເຂົ້າຮ່ວມເດີນແບບນຳ ໂດຍໄດ້ຮັບການສະໜັບສະໜູນຈາກອົງການຄົນພິການອາຊີເພື່ອການພັດທະນາ ຫຼື ອົງການ ADDP. ໃນການຈັດໃນເທື່ອນີ້ແມ່ນເຫັນວ່າເປັນບາດກ້າວທີ່ດີຂອງການອອກແບບເສື້ອຜ້າລາວ ແລະ ສາກົນ ຈະໄດ້ມີການແລກປ່ຽນວັດທະນະທຳເຊິ່ງກັນ ແລະ ກັນ ແລະ ກໍເຫັນໄດ້ວ່າມີຍີ່ຫໍ້ເສື້ອຜ້າທີ່ມີຊື່ສຽງໃນລາວ ແລະ ຕ່າງປະເທດເຂົ້າຮ່ວມ. ໃນການເດີນແບບນີ້ແມ່ນໄດ້ເລີ່ມແຕ່ວັນທີ 11 ຫາວັນທີ 15 ກັນຍາ ແລະ ໃນສະເພາະວັນທີ 15 ກັນຍາ ແມ່ນໄດ້ມີການຈັດເດີນແບບມື້ສຸດທ້າຍ ໂດຍການເຂົ້າຮ່ວມຊົມຫຼາຍອົງການຈັດຕັ້ງທັງພາຍໃນ ແລະ ຕ່າງປະເທດ, ເອກອັກຄະລັດຖະທູດຕ່າງໆປະຈຳ ສປປ ລາວ ເຂົ້າຮ່ວມ ແລະ ບັນດາແຂກຈາກພາກສ່ວນຕ່າງໆເຂົ້າຮ່ວມ. ໃນການເດີນແບບແມ່ນມີຫຼາຍຍີ່ຫໍ້ເສື້ອຜ້າຊັ້ນນຳຂອງລາວ ແລະ ຕ່າງປະເທດ ເຂົ້າຮ່ວມໃນການເດີນແບບນຳອ້າຍເອື້ອຍນ້ອງ, ນາຍແບບ ແລະ ນາງແບບທີ່ມີຊື່ສຽງໃນຄັ້ງນີ້ ແມ່ນສະມາຊິກຄົນພິການຈາກອົງການອາຊີເພື່ອການພັດທະນາ ຫຼື ອົງການ ADDP ໄດ້ສະໜັບສະໜູນໃຫ້ຄົນພິການເຂົ້າຮ່ວມໃນການເດີນແບບ ໂດຍໄດ້ນັກອອກແບບເສື້ອຜ້າຈາກປະເທດຍີ່ປຸ່ນເປັນຜູ້ອອກແບບໃຫ້ສະມາຊິກຄົນພິການເຮົາ. ໃນການເດີນແບບ ມັນສະແດງເຖິງຄວາມສາມາດຂອງຄົນພິການກໍສາມາດເຮັດໄດ້, ສາມາດກ້າສະແດງອອກ, ການມີສ່ວນຮ່ວມເຂົ້າໃນການເຮັດກິດຈະກຳຕ່າງໆຢູ່ໃນສັງຄົມ. ທ່ານນາງ ຢູກິ ຜູ້ຈັດການໂຄງການຂອງອົງການອາຊີເພື່ອການພັດທະນາ ໄດ້ໃຫ້ສຳພາດກັບລາຍການຂອງພວກເຮົາວ່າ. ຂ້າພະເຈົ້າຊື່ ຢູກິ ນາກາບຸລະ. ປັດຈຸບັນຂ້າພະເຈົ້າເປັນຜູ້ຈັດການໂຄງການ ADDP. ສຳລັບໂຄງການ ADDP ແລ້ວໄດ້ເຂົ້າຮ່ວມລາວແຟຊັ່ນວີກນີ້ ມີຄວາມຮູ້ສຶກດີໃຈຫຼາຍ. ຄັ້ງທຳອິດທີ່ໄດ້ເຂົ້າຮ່ວມລາວແຟຊັ່ນວີກນັ້ນ ແມ່ນອົງການ ADDP ໄດ້ຊ່ວຍສະໜັບສະໜູນຄົນພິການໄດ້ມີວຽກເຮັດງານທຳ ແລະ ຄັ້ງທຳອິດທີ່ເຮົາໄດ້ເຂົ້າຮ່ວມໃນນາມຄົນພິການ ໄດ້ເຂົ້າຮ່ວມຝຶກອົບຮົມກ່ຽວກັບເສີມສວຍ ຢູ່ຮ້ານເສີມສວຍຂອງອົງການ ADDP. ສະນັ້ນເຮົາກໍເລີຍເອົາຄົນພິການເຂົ້າຮ່ວມລາວແຟຊັນວີກ ເພື່ອໂຊຝີມືວ່າຄົນພິການເຮົາກໍສາມາດເຮັດໄດ້, ສາມາດສະແດງອອກຄືກັບຄົນປົກກະຕິ. ຕໍ່ໄປຈະພາທ່ານໄປຊົມຂ່າວເຊີນຊົມເທດສະການສິລະປະພິເສດເພື່ອຄົນພິການ, ຕໍ່ດ້ວຍຂ່າວສະມາຄົມເມືອງໄຊເສດຖາຈັດງານສະເຫຼີມສະຫຼອງວັນຄົນພິການແຫ່ງຊາດວັນທີ 27 ກັນຍາ. ງານເທດສະການສິລະປະພິເສດເພື່ອຄົນພິການ ໃນຕອນຄ່ຳຂອງວັນທີ 24 ກັນຍາ ປີ 2017 ນີ້ ໄດ້ມີການຈັດເທດສະການສິລະປະພິເສດເພື່ອຄົນພິການ ຂຶ້ນທີ່ໂຮງຮຽນວຽງຈັນນານາຊາດ ບ້ານສະພານທອງໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຈຸດປະສົງຂອງການຈັດງານໃນຄັ້ງນີ້ແມ່ນເພື່ອໃຫ້ໂອກາດກັບຄົນພິການໄດ້ພັດທະນາຕົນເອງທາງດ້ານສິລະປະ, ໄດ້ມີເວທີສະແດງຄວາມສາມາດ ແລະ ສະເຫຼີມສະຫຼອງວັນຄົນພິການແຫ່ງຊາດຄົບຮອບ 3 ປີ. ພາຍໃນງານ ຜູ້ເຂົ້າຮ່ວມໄດ້ຮັບຊົມ ແລະ ຮັບຟັງຈາກສິລະປະນັກຮ້ອງທີ່ມີຊື່ສຽງເຊັ່ນ ອາລູນາ ແລະ ກຸ່ມເຕັ້ນ ARD ພິເສດພົບກັບການສະແດງສິລະປະດົນຕີ ເຊັ່ນ ຟ້ອນລຳພື້ນເມືອງລາວ, ເຕັ້ນລຳ, ການສະແດງດົນຕີ, ການສະແດງຕະຫຼົກຈາກສະມາຄົມຄົນພິການປະເພດຕ່າງໆ ແລະ ສູນການແພດຟື້ນຟູນາທິການທົ່ວນະຄອນຫຼວງວຽງຈັນ. ການເຂົ້າຮ່ວມໃນຄັ້ງນີ້ແມ່ນເຂົ້າຊົມຟຣີ, ມີການຫຼິ້ນເກມແຈກລາງວັນ, ເຄື່ອງດື່ມຟຣີ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດ ETL ແລະ ບໍລິສັດເບຍລາວ. ສະມາຄົມຄົນພິການເມືອງໄຊເສດຖາຈັດງານສະເຫຼີມສະຫຼອງວັນຄົນພິການແຫ່ງຊາດວັນທີ 27 ກັນຍາ. ໃນວັນທີ 24 ກັນຍາ ປີ 2017 ນີ້ ຢູ່ທີ່ເດີ່ນໂຮງຮຽນປະຖົມບ້ານຮ່ອງສຸພາບ ແລະ ສະມາຄົມຄົນພິການເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີການຈັດງານສະເຫຼີມສະຫຼອງວັນຄົນພິການແຫ່ງຊາດ ໂດຍການເຂົ້າຮ່ວມຫຼາຍພາກສ່ວນ ເຊັ່ນ ອຳນາດການປົກຄອງ ແລະ ປະຊາຊົນບ້ານຮ່ອງສຸພາບ, ແຂກທີ່ຖືກເຊີນຈາກເມືອງ, ຫ້ອງການ, ອົງການຈັດຕັ້ງ, ບໍລິສັດຕ່າງໆ, ສິລະປິນ, ນັກຮ້ອງ, ນັກສະແດງຈາກວົງການບັນເທີງບ້ານເຮົາ, ຄູນັກຮຽນຈາກໂຮງຮຽນປະຖົມບ້ານຮ່ອງສຸພາບ, ກຸ່ມຄົນພິການ ແລະ ສະມາຊິກຄົນພິການເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງແມ່ນເພື່ອສ້າງຂະບວນການສະເຫຼີມສະຫຼອງວັນຄົນພິການແຫ່ງຊາດວັນທີ 27 ກັນຍາ ເພື່ອມອບຄວາມສຸກໂດຍການສ້າງກິດຈະກຳສະແດງສິລະປະດົນຕີ ເຊັ່ນ ຮ້ອງເພງ, ການສະແດງລະຄອນຕະຫຼົກ, ຟ້ອນລຳ ແລະ ຫຼິ້ນເກມ ເປັນຕົ້ນ ແລະ ອີກຢ່າງໜຶ່ງແມ່ນເພື່ອລະດົມທຶນເພື່ອສ້ອມແປງສະຖານທີ່ບ່ອນເຮັດກິດຈະກຳ ແລະ ສິ່ງອຳນວຍຄວາມສະດວກສຳລັບຄົນພິການຂອງສະມາຄົມຄົນພິການເມືອງໄຊເສດຖາ. ບັນດາແຂກທີ່ເຂົ້າຮ່ວມໄດ້ຮັບຟັງການປະກອບຄຳຄິດຄຳເຫັນ ປະຫວັດຄວາມເປັນມາຂອງສະມາຄົມເມືອງໄຊເສດຖາໂດຍຫຍໍ້ ໂດຍທ່ານ ບຸນເພັງ ທຳມະວົງສາ ປະທານສະມາຄົມຄົນພິການເມືອງໄຊເສດຖາ. ຕໍ່ຈາກນັ້ນກໍໄດ້ມີການມອບຮັບໃບກຽດຕິຄຸນໃຫ້ແກ່ບໍລິສັດ TK ການບັນເທີງ ທີ່ໄດ້ໃຫ້ການສະໜັບສະໜູນ ແລະ ຄວາມມ່ວນຊື່ນໃຫ້ກັບບັນດາແຂກທີ່ເຂົ້າຮ່ວມ ແລະ ຄົນພິການ. ພາຍໃນງານກໍຍັງມີການກວດສຸຂະພາບຟຣີໃຫ້ແກ່ຄົນພິການ ແລະ ຄົນບໍ່ພິການອີກດ້ວຍ. ມາເຂົ້າສູ່ໄລຍະທີສອງຂອງທາງລາຍການ ຈະພາທ່ານໄປຊົມຂ່າວກອງປະຊຸມເຄືອຂ່າຍຂອງອົງການຈັດຕັ້ງຂອງຄົນພິການ, ຕໍ່ດ້ວຍຂ່າວງານເທດສະການການມີສ່ວນຮ່ວມນຳກັນໃນການພັດທະນາສັງຄົມ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ກອງປະຊຸມເຄືອຂ່າຍອົງການຈັດຕັ້ງຄົນພິການປະຈຳໄຕມາດ 3 ໃນວັນທີ 7 ກັນຍາ ປີ 2017 ນີ້ ໄດ້ມີການຈັດກອງປະຊຸມເຄືອຂ່າຍອົງການຈັດຕັ້ງຄົນພິການປະຈຳໄຕມາດ 3 ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໂດຍພາຍໃຕ້ການເປັນປະທານຂອງທ່ານ ຄຳປິງ ແສງຕານາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ ແລະ ການເຂົ້າຮ່ວມຂອງເຄືອຂ່າຍອົງການຈັດຕັ້ງຂອງຄົນພິການ. ຈຸດປະສົງແມ່ນເພື່ອຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານຂອງແຕ່ລະສະມາຄົມ, ເພື່ອລາຍງານຄວາມຄືບໜ້າຂະບວນການນຳສະເໜີຂໍການແຕ່ງຕັ້ງຄະນະນຳເຄືອຂ່າຍອົງການຈັດຕັ້ງຂອງຄົນພິການ ຈາກຫ້ອງການກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ ເພື່ອສົນທະນາ ແລະ ປຶກສາຫາລືກ່ຽວກັບການກະກຽມ ສະເຫຼີມສະຫຼອງວັນຄົນພິການແຫ່ງຊາດ ວັນທີ 27 ກັນຍາ ທີ່ຈະມາເຖິງນີ້. ພາຍໃນກອງປະຊຸມໄດ້ມີການນຳສະເໜີບົດສະຫຼຸບຜົນໄດ້ຮັບຈາກການປະຊຸມຜ່ານມາຂອງໄຕມາດ 1 ໃນເດືອນ 3 ປີ 2017. ຕໍ່ຈາກນັ້ນແຕ່ລະສະມາຄົມກໍໄດ້ນຳສະເໜີ ແລະ ແລກປ່ຽນບົດຮຽນກ່ຽວກັບການປະຕິບັດວຽກງານຂອງຕົນ ເລີ່ມແຕ່ເດືອນກໍລະກົດຫາເດືອນກັນຍາປີ 2017 ແລະ ມີການລາຍງານກ່ຽວກັບແຜນວຽກຂອງສະມາຄົມ, ສິ່ງທີ່ເຮັດໄດ້, ບັນຫາທີ່ພາໃຫ້ແຜນບໍ່ສຳເລັດ, ແນວທາງແກ້ໄຂ ແລະ ຂໍ້ສະເໜີກັບເຄືອຂ່າຍອົງການຈັດຕັ້ງຂອງຄົນພິການ. ງານເທດສະການການມີສ່ວນຮ່ວມນຳກັນໃນການພັດທະນາສັງຄົມ. ໃນວັນທີ 17 ກັນຍາ ປີ 2017 ນີ້ ໄດ້ມີການຈັດງານເທດສະການການມີສ່ວນຮ່ວມນຳກັນໃນການພັດທະນາສັງຄົມ ຂຶ້ນທີ່ເດີ່ນເຕະບານສະຖານທູດຝຣັ່ງ ຖະໜົນຄູວຽງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍໃຕ້ການສະໜັບສະໜູນຂອງສະຖານທູດຝຣັ່ງ, ບັນດາອົງການຈັດຕັ້ງສັງຄົມຫຼາຍກວ່າ 30 ອົງການເຂົ້າຮ່ວມງານ. ໃນນັ້ນກໍມີສະມາຄົມຄົນພິການແຫ່ງຊາດ ຮ່ວມກັບສະມາຄົມຄົນຫູໜວກ ແລະ ບັນດາສະມາຄົມຄົນພິການຕ່າງໆກໍໄດ້ເຂົ້າຮ່ວມ. ງານຄັ້ງນີ້ ສະຫະພາບເອີຣົບໄດ້ສະໜັບສະໜູນບັນດາອົງການເຫຼົ່ານີ້ ທີ່ເຮັດວຽກຫຼາກຫຼາຍຂະແໜງການ ເຊັ່ນ ສົ່ງເສີມຄວາມເຂັ້ມແຂງໃຫ້ແມ່ຍິງ ແລະ ສິດສະເໝີພາບຍິງຊາຍ, ສິດເດັກນ້ອຍພິການ, ສິດ ແລະ ຄວາມສະເໝີພາບຂອງຄົນພິການ, ການເສີມສ້າງຄວາມອາດສາມາດ ແລະ ສົ່ງເສີມການປົກປັກຮັກສາສິ່ງແວດລ້ອມ. ພວກເຂົາເຫຼົ່ານີ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດ ແລະ ສັງຄົມໃນ ສປປ ລາວ. ພາຍໃນງານໄດ້ມີກິດຈະກຳຫຼາກຫຼາຍຢ່າງ ເປັນຕົ້ນ ການວາງສະແດງສິນຄ້າທີ່ຫຼາກຫຼາຍ, ການໃຫ້ຄວາມຮູ້ກ່ຽວກັບຂໍ້ມູນຂ່າວສານຕ່າງໆຂອງແຕ່ລະອົງການຈັດຕັ້ງ ແລະ ສະມາຄົມທີ່ເຂົ້າຮ່ວມງານ, ການສະແດງສິລະປະດົນຕີ, ຕີກອງ, ຮ້ອງເພງ, ເຕັ້ນລຳ ເປັນຕົ້ນ. ກໍໃກ້ມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວພິທີງານສະເຫຼີມສະຫຼອງວັນຄົນພິການແຫ່ງຊາດ ວັນທີ 27 ກັນຍາ ແລະ ວັນສາກົນຜູ້ອາຍຸສູງ ວັນທີ 1 ຕຸລາ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ສະເຫຼີມສະຫຼອງວັນຄົນພິການແຫ່ງຊາດ ວັນທີ 27 ກັນຍາ ແລະ ວັນສາກົນຜູ້ອາຍຸສູງ ວັນທີ 1 ຕຸລາ. ຍາມໃດພັກ ແລະ ລັດຖະບານກໍເປັນຫ່ວງເປັນໃຍນຳພໍ່ແມ່ປະຊາຊົນຊາວຜູ້ອອກແຮງງານ, ໂດຍສະເພາະແມ່ຍິງ, ເດັກນ້ອຍ, ຄົນພິການ ແລະ ຜູ້ສູງອາຍຸ, ໂດຍເຫັນໄດ້ຄະນະນຳ ໂດຍທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ ໄດ້ຈັດງານແຂ່ງຂັນກິລາກອບການກຸສົນ ເນື່ອງໃນໂອກາດສະເຫຼີມສະຫຼອງວັນຄົນພິການແຫ່ງຊາດ ວັນທີ 27 ກັນຍາ ແລະ ວັນສາກົນຜູ້ອາຍຸສູງ ວັນທີ 1 ຕຸລາ ປະຈຳປີ 2017. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເດືອນກັນຍາ ປີ 2017 ທີ່ສະໜາມຄັນທຣີກອບຄລັບ ຫຼັກ 14 ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມງານ ໂດຍສະເພາະແມ່ນຄະນະນຳພັກລັດ 15 ພາກສ່ວນ, ເອກະຊົນ, ບັນດາບໍລິສັດລັດວິສາຫະກິດຕ່າງໆ ແມ່ນເຂົ້າຮ່ວມ 11 ບໍລິສັດ, ອົງການຈັດຕັ້ງຂອງຄົນພິການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງໃນການຈັດງານໃນຄັ້ງນີ້ແມ່ນເພື່ອລະດົມທຶນເຂົ້າໃນການສະເຫຼີມສະຫຼອງວັນຄົນພິການແຫ່ງຊາດ ວັນທີ 27 ກັນຍາ ແລະ ວັນສາກົນຜູ້ອາຍຸສູງ ວັນທີ 1 ຕຸລາ. ໃນງານດັ່ງກ່າວໄດ້ມີພິທີມອບຮັບທຶນສະໜັບສະໜູນຂຶ້ນຮັບໂດຍທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມອບໂດຍຄະນະນຳຂອງພາກລັດ ແລະ ພາກສ່ວນເອກະຊົນລັດວິສາຫະກິດຕ່າງໆທີ່ເຂົ້າຮ່ວມ. ແລະ ໃນວັນທີ 27 ກັນຍາ ຫາ 1 ຕຸລາ, ສະເພາະໃນວັນທີ 29 ກັນຍາ ປີ 2017 ນີ້ ຢູ່ທີ່ສູນການຄ້າລາວໄອເຕັກ ໄດ້ມີພິທີສະເຫຼີມສະຫຼອງວັນຄົນພິການແຫ່ງຊາດ ແລະ ວັນສາກົນຜູ້ອາຍຸສູງ ວັນທີ 1 ຕຸລາ, ຊຶ່ງກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ຈັດຂຶ້ນ. ໃນງານດັ່ງກ່າວແມ່ນມີກິດຈະກຳທີ່ຫຼາກຫຼາຍ ເພື່ອເຜີຍແຜ່ວຽກງານຂອງຄົນພິການໃຫ້ສັງຄົມໄດ້ຮັບຮູ້, ໃຫ້ກຽດເປັນປະທານໂດຍທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ, ໃຫ້ກຽດເຂົ້າຮ່ວມໂດຍຄະນະນຳຂອງພາກລັດ, ຜູ້ອາຍຸສູງ, ສະມາຄົມຄົນພິການປະເພດຕ່າງໆ, ອົງການຈັດຕັ້ງທາງສັງຄົມ, ອົງການຈັດຕັ້ງຂອງພາກລັດ ແລະ ເອກະຊົນ ພາຍໃນ ແລະ ຕ່າງປະເທດ ເຂົ້າຮ່ວມກັນຢ່າງພ້ອມພຽງ. ພາຍໃນງານ, ຄະນະການນຳ ແລະ ບັນດາແຂກທີ່ເຂົ້າຮ່ວມງານໄດ້ຮັບຊົມການສະແດງສິລະປະດົນຕີຂອງຄົນພິການ ເປັນຕົ້ນ ການສະແດງຮ້ອງເພງຈາກສະມາຄົມຄົນພິການຕາ, ການຟ້ອນລຳຈາກສູນພັດທະນາແມ່ຍິງພິການລາວ, ການຮ້ອງເພງຊາດໂດຍນຳໃຊ້ພາສາມືຈາກສະມາຄົມຄົນຫູໜວກ, ການຕີກອງຍາວຈາກໜ່ວຍງານພິການທາງສະໝອງ ແລະ ປັນຍາ, ການຂັບລຳ ແລະ ຮ້ອງເພງເປັນກຸ່ມຈາກສະມາຄົມຜູ້ສູງອາຍຸ ແລະ ຕໍ່ຈາກນັ້ນກໍໄດ້ມີການກ່າວເນື້ອໃນຈຸດປະສົງຂອງພິທີງານໂດຍທ່ານ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ. ຕໍ່ຈາກນັ້ນ, ທ່ານ ປອ ຄຳແພງ ໄຊສົມແພງ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ ກໍໄດ້ຂຶ້ນກ່າວປະກອບຄຳຄິດຄຳເຫັນ ແລະ ກ່າວເປີດພິທີງານຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ: ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ຄືໃນປີ 2017 ນີ້. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ພອນປະເສີດຂອງພັກລັດຖະບານ ທີ່ມີຕໍ່ບັນດາທ່ານຜູ້ພິການ ແລະ ຜູ້ອາຍຸສູງທັງໝົດ ທີ່ມາເຂົ້າຮ່ວມຢູ່ທີ່ນີ້ ແລະ ພວມດຳລົງຊີວິດຢູ່ໃນຂອບເຂດໃນທົ່ວປະເທດ. ໃນໂອກາດນີ້ ຂໍເຊີນຊວນບັນດາທ່ານທັງໝົດສະແດງຄວາມຊົມເຊີຍຕໍ່ຄຳຂວັນສະເຫຼີມສະຫຼອງວັນສຳຄັນດັ່ງກ່າວປະຈຳປີນີ້ ຄື ກ້າວສູ່ສັງຄົມທີ່ຍືນຍົງ ແລະ ສະພາບແວດລ້ອມທີ່ດີເພື່ອໝົດທຸກຄົນ ແລະ ຄຳຂວັນໃຫ້ແກ່ຜູ້ສູງອາຍຸ ຄື ກ້າວສູ່ອະນາຄົດທີ່ສົດໃສ ຊົມໃຊ້ພອນສະຫວັນ, ການປະກອບສ່ວນ ແລະ ການມີສ່ວນຮ່ວມຂອງຜູ້ອາຍຸສູງໃນສັງຄົມ. ປະທານແຂກທີ່ມີກຽດທີ່ເຄົາລົບ ແລະ ນັບຖື, ພິທີຊຸມນຸມໃນມື້ນີ້ຈັດຕັ້ງຂຶ້ນຢ່າງສະຫງ່າຜ່າເຜີຍ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຮ່ວມສຸມໃສ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ຂອງລັດຖະບານ ເລີ່ມມີໝາກຜົນສຳເລັດເປັນກ້າວໆ. ໄປຄຽງຄູ່ກັນນັ້ນ, ໃນປີນີ້ ຫຼາຍວຽກຫຼາຍງານຂອງພັກລັດຖະບານ ກໍມີໃບໜ້າໃໝ່ແຫ່ງຄວາມສຳເລັດ, ມີບົດບາດ ແລະ ໂດດເດັ່ນໃນເທິງເວທີສາກົນ, ສາມາດຍາດແຍ່ງເອົາສຽງສະໜັບສະໜູນ ແລະ ການຊ່ວຍເຫຼືອໃນການພັດທະນາປະເທດຊາດ, ເຮັດໃຫ້ເສດຖະກິດສັງຄົມເຕີບໃຫຍ່ຂະຫຍາຍຕົວ, ປະຊາຊົນບັນດາເຜົ່າມີຊີວິດການເປັນຢູ່ນັບມື້ນັບດີຂຶ້ນ. ຕໍ່ຈາກນັ້ນ, ທາງຄະນະການນຳກໍໄດ້ໄປທ່ຽວຊົມການວາງສະແດງສິນຄ້າຜະລິດຕະພັນຜົນງານຈາກສີມືຂອງຄົນພິການ, ການໃຫ້ຂໍ້ມູນຂ່າວສານກ່ຽວກັບຄົນພິການ, ການວາງສະແດງອຸປະກອນເຄື່ອງຄ້ຳຊູຂອງຄົນພິການ, ການບໍລິການບີບນວດຟຣີ, ການສາທິດການຫຼິ້ນກິລາບານບ້ວງລໍ້ເລື່ອນ, ທ່ຽວຊົມຜະລິດຕະພັນຕ່າງໆຈາກສະມາຄົມຜູ້ອາຍຸສູງ, ການກວດສຸຂະພາບຟຣີໂດຍໄດ້ຮັບການສະໜັບສະໜູນຈາກບໍລິສັດແສງທອງການຢາ, ເອື້ອເຟື້ອສະຖານທີ່ ແລະ ໃຫ້ການສະໜັບສະໜູນໃນການຈັດງານໃນຄັ້ງນີ້ໂດຍສູນການຄ້າລາວໄອເຕັກ. ຂໍຂອບໃຈທຸກໆພາກສ່ວນທີ່ໃຫ້ການສະໜັບສະໜູນໃຫ້ງານຄັ້ງນີ້ເກີດຂຶ້ນໄດ້. ຂອບໃຈພິເສດມາຍັງທັງຄະນະນຳລັດທີ່ເອົາໃຈໃສ່ຊີ້ນຳ ແລະ ສະໜັບສະໜູນໃຫ້ນະໂຍບາຍສຳລັບຄົນພິການ ແລະ ຜູ້ອາຍຸສູງໄດ້ເຂົ້າຮ່ວມເຮັດກິດຈະກຳໃນວຽກງານພັດທະນາເສດຖະກິດ ແລະ ສັງຄົມ. ຂໍຂອບໃຈມາຍັງອົງການຈັດຕັ້ງທາງພາກລັດ ແລະ ເອກະຊົນ, ບັນດາບໍລິສັດຫ້າງຮ້ານທີ່ໃຫ້ການສະໜັບສະໜູນ ແລະ ຊຸກຍູ້ຊ່ວຍເຫຼືອໃນງານໃນຄັ້ງນີ້. ທ່ານ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ, ເພິ່ນໄດ້ສະແດງຄວາມຮູ້ສຶກ ແລະ ກ່າວຂອບໃຈຜູ້ໃຫ້ການສະໜັບສະໜູນໃນພິທີງານໃນຄັ້ງນີ້ວ່າ: ຂໍສະແດງຄວາມຂອບໃຈນຳນັກຂ່າວສະມາຄົມຄົນພິການແຫ່ງຊາດ. ຂ້າພະເຈົ້າຊື່ ຄຳປິງ ແສງຕ່າງນາລາດ ຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ, ເປັນຫົວໜ້າກອງເລຂາຂອງຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈ ຂອງທາງຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງໄດ້ຈັດງານສະເຫຼີມສະຫຼອງເພື່ອຄົນພິການແຫ່ງຊາດ ແລະ ຜູ້ອາຍຸສູງສາກົນ ທີ 27 ກັນຍາ ແລະ ວັນທີ 1 ຕຸລາ. ການສະເຫຼີມສະຫຼອງຂອງພວກເຮົາໃນປີນີ້ກໍຄືປີຜ່ານໆມາ ເພື່ອສະແດງເຖິງຄວາມ ຮູ້ບຸນຄຸນ ຄວາມກະຕັນຍູຕໍ່ຜູ້ອາຍຸສູງ ທີ່ມີຄຸນງາມຄວາມດີຕໍ່ປະເທດຊາດ ທີ່ມີພະຄຸນຕໍ່ລູກຕໍ່ຫຼານ. ພ້ອມດຽວກັນນີ້ກໍເພື່ອສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ ຄວາມເອົາໃຈໃສ່ຂອງພັກລັດຖະບານຕໍ່ຄົນພິການ. ຫຼັງຈາກການສະເຫຼີມສະຫຼອງນີ້ ຂ້າພະເຈົ້າຄິດວ່າຈະເປັນການໂຄສະນາປຸກຈິດສຳນຶກໃຫ້ແກ່ສັງຄົມໄດ້ຮັບຮູ້ເຂົ້າໃຈເຖິງສິດທິຂອງຄົນພິການ ຫຼື ສິດທິຂອງຜູ້ອາຍຸສູງ. ງານສະເຫຼີມສະຫຼອງນີ້ເກີດຂຶ້ນໄດ້ກໍຍ້ອນມີຄວາມເອົາໃຈໃສ່ ຊີ້ນຳຢ່າງໃກ້ຊິດຂອງຄະນະນຳກະຊວງແຮງງານ ສະຫວັດດີການສັງຄົມ ກໍຄືຄະນະກຳມະການແຫ່ງຊາດເພື່ອຄົນພິການ ແລະ ຜູ້ອາຍຸສູງ. ຫຼັງຈາກນີ້ກໍຍ້ອນການໃຫ້ອຸປະຖຳຊຸກຍູ້ຊ່ວຍເຫຼືອຂອງບັນດາບໍລິສັດ ຫ້າງຮ້ານຕ່າງໆ ໄດ້ປະກອບສ່ວນວັດຖຸປັດໄຈ. ນອກຈາກນີ້ ພິເສດແມ່ນທາງສູນການຄ້າລາວໄອເຕັກໄດ້ໃຫ້ການສະໜັບສະໜູນ ແລະ ໃຫ້ເອື້ອອຳນວຍຄວາມສະດວກສະຖານທີ່ໃນການຈັດການຊຸມນຸມມີດຕິງ. ພິເສດງານສະເຫຼີມສະຫຼອງຄົບຮອບໃນປີນີ້ນີ້ ກໍໄດ້ມີຫຼາຍກິດຈະກຳ. ອັນໜຶ່ງນີ້ໄດ້ມີການວາງຜະລິດຕະພັນ ແລະ ຜົນງານຂອງບັນດາສະມາຄົມຄົນພິການ ແລະ ສະມາຄົມຜູ້ອາຍຸສູງຂອງນະຄອນຫຼວງ. ກິດຈະກຳອັນທີສອງ ແມ່ນໄດ້ມີການກວດສຸຂະພາບໂດຍຜູ້ສຽບທ່າຕໍ່ຜູ້ອາຍຸສູງ ໂດຍການສະໜັບສະໜູນຂອງບໍລິສັດວຽງທອງກັນຍາ. ນອກຈາກນີ້ກໍໄດ້ມີການສະແດງສິລະປະ, ກິດຈະກຳສະແດງສິລະປະ ແລ້ວກໍແຂ່ງຂັນສຽງເພງຂອງຄົນພິການ ແລ້ວກໍຄົນທົ່ວໄປໃນທຸກໆຄ່ຳຄືນ. ຈັ່ງຊັ້ນ ໂອກາດນີ້ ໃນນາມຕາງໜ້າໃຫ້ແກ່ກອງເລຂາຂອງຄະນະກຳມະການແຫ່ງຊາດເພື່ອຄົນພິການ ກໍຂໍສະແດງຄວາມຮູ້ບຸນຄຸນ ຂໍສະແດງຄວາມຂອບອົກຂອບໃຈມາຍັງທຸກພາກສ່ວນ ໄດ້ໃຫ້ການອຸປະຖຳ ໃຫ້ການສະໜັບສະໜູນ ເຮັດໃຫ້ງານຂອງພວກເຮົາໃນຄັ້ງນີ້ໄດ້ດຳເນີນໄປຕາມຈຸດປະສົງຄາດໝາຍ. ພິເສດຄືໂອກາດນີ້ ຕາງໜ້າໃຫ້ແກ່ກອງເລຂາ ກໍຄືບັນດາຄົນພິການ ແລະ ຜູ້ອາຍຸສູງ ຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອມາຍັງພັກລັດຖະບານ ໂດຍສະເພາະແມ່ນຜູ້ນຳພັກລັດ ໄດ້ໃຫ້ການຄວາມເອົາໃຈໃສ່ໃຫ້ແກ່ການພັດທະນາ ກໍຄືການເຄື່ອນໄຫວວຽກງານພິການ ມີການພັດທະນາຕໍ່ເນື່ອງ. ຊັ້ນໃນນາມຂອງເລຂາກໍຂໍສະແດງຄວາມຂອບໃຈ. ກໍມາເຖິງໄລຍະສຸດທ້າຍຂອງທາງລາຍການ ຈະພາທ່ານໄປຊົມຂ່າວພິທີຖະແຫຼງການ ການເຂົ້າຮ່ວມການແຂ່ງຂັນກິລາອາຊຽນພາຣາເກມຄັ້ງທີ 9 ປີ 2017 ຢູ່ປະເທດມາເລເຊຍ ໃນຄັ້ງວັນທີ 6 ກັນຍາ ປີ 2017 ຢູ່ທີ່ໂຮງແຮມລາວລ້ານຊ້າງ. ເມື່ອບົດຂ່າວນີ້ສິ້ນສຸດລົງເມື່ອໃດ, ຂ້າພະເຈົ້າ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມ ແລະ ສະມາຊິກຄົນພິການໄປພຽງເທົ່ານີ້. ມາພົບກັນໃໝ່ໃນເທື່ອໜ້າ ວັນເວລາດຽວກັນນີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ. ພິທີຖະແຫຼງການເຂົ້າຮ່ວມງານແຂ່ງຂັນກິລາອາຊຽນພາຣາເກມຄັ້ງທີ 9 ປີ 2017 ທີ່ປະເທດມາເລເຊຍ ໃນຕອນແລງຂອງວັນທີ 6 ກັນຍາ ປີ 2017 ນີ້ ຢູ່ທີ່ໂຮງແຮມລ້ານຊ້າງ ນະຄອນຫຼວງວຽງຈັນ ໄດ້ມີພິທີຖະແຫຼງການເຂົ້າຮ່ວມງານແຂ່ງຂັນກິລາອາຊຽນພາຣາເກມຄັ້ງທີ 9 ປີ 2017 ໂດຍພາຍໃຕ້ການເປັນປະທານຂອງທ່ານນາງ ແສງເດືອນ ຫຼ້າຈັນທະບູນ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ໂດຍໃຫ້ກຽດເຂົ້າຮ່ວມທ່ານ ບົວລານ ສີລະປັນຍາ ຮອງລັດຖະມົນຕີກະຊວງສຶກສາ ແລະ ກິລາ, ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ຫົວໜ້າກົມ, ຫົວໜ້າພະແນກ, ພ້ອມດ້ວຍພະນັກງານອ້ອມຂ້າງກະຊວງສຶກສາທິການ ແລະ ກິລາ, ອົງການຄົນພິການອາຊີເພື່ອການພັດທະນາ, ສູນການແພດຟື້ນຟູນາທີການ, ຄະນະປະທານສະມາຄົມຄົນພິການແຫ່ງຊາດລາວ, ບັນດາບໍລິສັດ, ຫ້າງຮ້ານ, ນິຕິບຸກຄົນທີ່ໃຫ້ການອຸປະຖຳ, ຄະນະນຳຄູຝຶກນັກກິລາຄົນພິການທີມຊາດລາວ, ເຂົ້າຮ່ວມກັນຢ່າງພ້ອມພຽງ. ຈຸດປະສົງແມ່ນເພື່ອຈັດພິທີຖະແຫຼງການເຂົ້າຮ່ວມງານແຂ່ງຂັນກິລາອາຊຽນພາຣາເກມຄັ້ງທີ 9 ປີ 2017 ທີ່ປະເທດມາເລເຊຍ ຂຶ້ນເພື່ອຢັ້ງຢືນເຖິງຄວາມກຽມພ້ອມດ້ານຕ່າງໆຂອງຄະນະນັກກິລາຄົນພິການທີມຊາດລາວ ທີ່ຈະເດີນທາງເຂົ້າຮ່ວມແຂ່ງຂັນໃນວັນທີ 13 ຫາວັນທີ 24 ກັນຍາ ປີ 2017 ນີ້. ປະເພດກິລາທີ່ສົ່ງເຂົ້າແຂ່ງຂັນໃນຄັ້ງນີ້ມີຢູ່ຫົກປະເພດກິລາ ເຊັ່ນ ກິລາແລ່ນລານຄົນພິການ, ກິລາລອຍນ້ຳຄົນພິການ, ກິລາຍົກນ້ຳໜັກຄົນພິການ, ກິລາກູນບອນຄົນພິການ, ກິລາບານບ້ວງລໍ້ເລື່ອນຄົນພິການ ແລະ ກິລາບານເຕະຄົນພິການ. ໃນພິທີງານດັ່ງກ່າວ, ທ່ານ ສີທາດ ຈັນທະບູລີ ຫົວໜ້າກົມກິລາມວນຊົນ ຄະນະຮັບຜິດຊອບການກະກຽມນັກກິລາຄົນພິການທີມຊາດລາວ ຂຶ້ນກ່າວລາຍງານກະກຽມຄວາມພ້ອມຂອງນັກກິລາຄົນພິການທີມຊາດລາວ ທີ່ຈະເຂົ້າຮ່ວມງານແຂ່ງຂັນກິລາຄົນພິການອາຊຽນພາຣາເກມໃນຄັ້ງນີ້. ຕໍ່ຈາກນັ້ນ, ທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ຂຶ້ນຮັບທຶນຈາກບັນດາທ່ານທີ່ໄດ້ໃຫ້ການອຸປະຖຳວັດຖຸ, ອາຫານ ແລະ ເງິນ ສະໜັບສະໜູນເພື່ອຊ່ວຍເຫຼືອນັກກິລາຄົນພິການລາວເຂົ້າສູນຝຶກຊ້ອມ ແລະ ຕໍ່ຈາກນັ້ນ ທ່ານກໍຍັງໄດ້ປະກອບຄຳຄິດຄຳເຫັນ ໂອ້ລົມຕໍ່ຄະນະນຳຄູຝຶກ ແລະ ນັກກິລາຄົນພິການທີມຊາດລາວ. ບາງຕອນເພິ່ນໄດ້ກ່າວວ່າ: ໄປແຂ່ງຂັນທີ່ປະເທດມາເລເຊຍໃນເທື່ອນີ້ ຜ່ານການຮັບຟັງການລາຍງານຂອງທ່ານຫົວໜ້າກົມມວນຊົນ ເຫັນວ່າພວກເຂົາກໍໄດ້ສ້າງຊື່ສຽງໃຫ້ແກ່ປະເທດຊາດມາແລ້ວ. ມີການແຂ່ງຂັນຢູ່ທັງພາຍໃນປະເທດ, ມີການແຂ່ງຂັນຢູ່ໃນຕ່າງປະເທດ, ເຄີຍໄດ້ຮັບຫຼຽນເງິນ, ຫຼຽນທອງມາແລ້ວ. ການທີ່ໄດ້ຮັບຊື່ສຽງອັນນີ້ມາ ກໍແມ່ນຍ້ອນກັບໂຕນັກກິລາເອງ ທີ່ໄດ້ມີຄວາມບຸກບືນພະຍາຍາມຝຶກຊ້ອມ, ຄູຝຶກກໍໄດ້ເອົາໃຈໃສ່, ຄະນະນຳກໍໄດ້ເອົາ ຄະນະນຳກະຊວງສຶກສາທິການ ແລະ ກິລາ, ຂ້າພະເຈົ້າຂໍຖືໂອກາດນີ້ ຂອບອົກຂອບໃຈທຸກພາກສ່ວນ ແລະ ກໍຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາຂອງທຸກໆທ່ານ. ຂໍຊົມເຊີຍ. ກິລານີ້ມັນເຮັດໃຫ້ຄົນເຮົາມີຊີວິດຊີວາ, ມີຄວາມເບີກບານມ່ວນຊື່ນ. ສະນັ້ນ ຖ້າວ່າພວກເຮົາໄດ້ເຂົ້າຮ່ວມຢູ່ໃນວົງການກິລາແລ້ວ, ໄດ້ໄປແຂ່ງຂັນແລ້ວ, ກໍເຮັດໃຫ້ພວກເຮົາມີຄວາມຮູ້ສຶກວ່າເຮົານີ້ກໍເປັນຜູ້ໜຶ່ງທີ່ວ່າສະແດງຄວາມສາມາດຕໍ່ສັງຄົມໄດ້, ສາມາດສ້າງຊື່ສຽງໃຫ້ແກ່ປະເທດຊາດໄດ້. ອັນນີ້ຂ້າພະເຈົ້າຄິດວ່າເປັນຄວາມສຳຄັນຫຼາຍ. ສະນັ້ນຂ້າພະເຈົ້າກໍຂໍຍ້ອງຍໍຊົມເຊີຍຕໍ່ກົມກິລາມວນຊົນ, ຄະນະກຳມະການປາຣາແລມປິກນີ້ ທີ່ໄດ້ເອົາໃຈໃສ່ຕໍ່ຄົນພິການຂອງພວກເຮົາ ແລະກະພາກສ່ວນຕ່າງໆທີ່ໄດ້ເຫັນ ໄດ້ຄວາມເຂົ້າໃຈ ແລະກະສະໜັບສະໜູນ. ເຖິງວ່າປັດຈຸບັນນີ້ຈະບໍ່ທັນມີຫຼາຍ, ແຕ່ວ່າຂ້າພະເຈົ້າຄິດວ່າໃນຕໍ່ໜ້າຄ່ອຍໆຈະມີຫຼາຍຂຶ້ນ. ອັນນີ້ເພື່ອສົ່ງເສີມໃຫ້ຄົນພິການເຮົາໄດ້ເຄື່ອນໄຫວ, ໄດ້ທັງຮຽນ, ໄດ້ທັງເຂົ້າຮ່ວມເລື່ອງກິລາ. ກະຊວງເຮົາກໍມີທັງສຶກສາກິລາ, ສະນັ້ນພວກເຮົາກໍຈະພະຍາຍາມສົ່ງເສີມທາງດ້ານການສຶກສາໃຫ້ຄົນພິການ ແລະກໍສົ່ງເສີມທາງດ້ານການເຄື່ອນໄຫວກິລາໃຫ້ແກ່ຄົນພິການ. ຈັ່ງຊັ້ນໃນໂອກາດທີ່ພວກທ່ານໄດ້ກະກຽມຄວາມພ້ອມທີ່ຈະໄປຮ່ວມງານແຂ່ງຂັນກິລາປາຣາແລມປິກອາຊຽນເນາະ, ອາຊຽນປາຣາເກມນີ້, ອາຊຽນປາຣາເກມຢູ່ມາເລເຊຍນີ້, ຂ້າພະເຈົ້າກໍອວຍພອນໃຫ້ທ່ານປະສົບຜົນສຳເລັດ ແລະກໍໄດ້ຕາມຄາດຫວັງທີ່ວາງໄວ້. ອາດຈະແມ່ນອັນໃດເປັນຫຼຽນເງິນ ເພິ່ນເວົ້າຖ່ອມຕົວໄວ້, ບາງເທື່ອອາດຈະເປັນຫຼຽນຄຳກໍເປັນໄດ້ເນາະ. ກໍວາງໄວ້ອັນນັ້ນແຫຼະ, ຂ້າພະເຈົ້າກໍອວຍພອນໃຫ້ໄດ້ລື່ນຄາດໝາຍ. ກ່ອນມື້ວານນີ້ ກໍໄດ້ລາຍງານຕໍ່ທ່ານນາຍົກແລ້ວວ່າມື້ນີ້ຈະມີຖະແຫຼງການ ນັກກິລາຄົນພິການຈະໄດ້ໄປແຂ່ງຂັນ.